ມື້ນີ້ມາຫຼົກຫຍ້າສວນໝາກຖົ່ວສູ່ເຈົ້າ. ເຫັນຢູ່ບໍ່? ພາກັນເຫັນຢູ່ບໍ່? ອັນເບ້ຍບັກຖົ່ວຫັ້ນນະ. ຂ້ອຍຫັ້ນນະ ອັນຫຼົງສັບຂອງເພິ່ນໄປຫັ້ນນະ ສີ່ຫ້າກົກພຸ້ນແຫຼະສູ່ເຈົ້າ ເພາະວ່າມັນກົກນ້ອຍແຮງ. ຫຍ້າເພິ່ນງາມແທ້ງາມວ່າສູ່ເຈົ້າ ແຕ່ກົກບັກຖົ່ວເພິ່ນຫັ້ນກໍມະລ່ອມຍ່ອມແຍ່ມ ຮອດບໍ່ເຫັນເບ້ຍຊ້ຳ. ຂ້ອຍຫັ້ນສັບໄປຫຼາຍເຕີບຕົ້ນຢູ່ເດີ. ຢ່າບອກເພິ່ນເດີສູ່ເຈົ້າ ຢ່າບອກເພິ່ນເດີ. ມື້ນີ້ຫັ້ນພາກັນມາຫຼົກຫຍ້າເນາະ ກໍງານບໍ່ເບົາອີກແລ້ວສູ່ເຈົ້າ. ມື້ນີ້ຫຼົກຫຍ້າ ນັ່ງຫຼົກ. ສູ່ເຈົ້າເຫັນບໍ່? ເຫັນອັນທ້ອງຟ້າທາງຫຼັງຂ້ອຍບໍ່ສູ່ເຈົ້າ? ມື້ນີ້ກໍແດດແຈ່ມແຈ້ງເດີ ແຕ່ວ່າແດດຕອນນີ້ຫັ້ນນະເນາະ ມັນເປັນແດດຕອນ 3 ໂມງສູ່ເຈົ້າ ມັນບໍ່ຮ້ອນເດີ. ຊ່ວງນີ້ຫັ້ນບໍ່ຄ່ອຍຮ້ອນລະ ຕົກແລງມາ 7-8 ໂມງນີ້ເລີ່ມເຢັນລະເນາະສູ່ເຈົ້າ. ຕອນເຊົ້າຫັ້ນກໍຕື່ນມາ 4-5-6 ໂມງຫັ້ນກໍເຢັນໆລະສູ່ເຈົ້າ ແຕ່ວ່າມັນແດດແຈ່ມໃສຢູ່ ແຕ່ວ່າມັນບໍ່ໄດ້ຮ້ອນສູ່ເຈົ້າ. ມື້ນີ້ອາກາດກໍດີໆ ຂ້ອຍກໍເຮັດວຽກແບບບໍ່ຫຸ້ມໜ້າຫຸ້ມຕາອີກແລ້ວສູ່ເຈົ້າເອີຍ ແບບມັນຫັນໃຈບໍ່ອອກນະເນາະ ແບບບໍ່ລຶງຫັ້ນນະ. ຂ້ອຍກໍປ່ອຍປະແບບນີ້ເລີຍ ຂ້ອຍກໍສຸບໝວກໃສ່ ສຸບເສື້ອແບບນີ້ໃສ່ ຂ້ອຍກໍບໍ່ໄດ້ມົບປາກ. ຜູ້ອື່ນຫັ້ນມົບປາກເບິດ ຜູ້ອື່ນຫັ້ນມົບປາກໄວ້ເບິດ ແຕ່ຂ້ອຍບໍ່ມົບ. ສູ່ເຈົ້າເບິ່ງກົກໝາກຖົ່ວເພິ່ນນະ ເຫັນບໍ່? ສັງເກດເຫັນກົກໝາກຖົ່ວເພິ່ນບໍ່? ຊີໂກໂດຢູ່ຫັ້ນເດ ກົກນ້ອຍໆຫັ້ນເດສູ່ເຈົ້າ. ຂ້ອຍຫຼົກໄປລະມີແຕ່ຫຍ້າ ຊົ່ວຊິໄດ້ກົກອັນນັ້ນ ກົກຫຍ້າອອກຫັ້ນ ຊົ່ວຊິເຫັນກົກໝາກຖົ່ວສູ່ເຈົ້າເອີຍ. ເບິ່ງເດ ກົກໝາກຖົ່ວກົກສ່ຳນັ້ນແຫຼະສູ່ເຈົ້າ ໄກນັ້ນຫຍ້າເບິດເລີຍ ຈະແມ່ນງາມ. ສວນເພິ່ນກໍສວນຫຍ້າຄັກໆລະ ອັນນີ້ນະເພິ່ນວ່າ.